ສະບາຍດີພໍ່ເດີ. ຢາກມີເລື່ອງລາວຖາມເພີ່ມເຕີມແດ່ຈັກໜ້ອຍນະ ເພາະວ່າມັນ ອັນນີ້ ນັ່ງລົງກ່ອນກໍໄດ້ ດຽວຂະຫຍັບມາ. ໄປຊື້ນີ້ລະບໍ່? ຈັ່ງວ່າໝ່ອງໃດເຈົ້າຊິແບ່ງທາງໃຫ້ນ້ອງເພິ່ນທ່ຽວນະ ກໍໝ່ອງກົກນ້ຳມົດນີ້ບໍ່? ເອີ ກໍເລືອກທີ່ ວ່າລັກໄຟໝ່ອງອັນ ໝ່ອງກົກຂາມມື້ນີ້ອີກຫຼັງໜຶ່ງເນາະ. ເອີ ອັນນີ້ມັນກໍມາລະມົດຫັ້ນ. ເອີ ຄັນວ່ານັ້ນກໍດຶງມາຫຼັກນີ້ກໍແມ່ນໂຄ້ງມາທາງຫຼັງເຮືອນເຈົ້າພີ້ເນາະ. ຈັ່ງນັ້ນກໍດຶງໂຄ້ງມາແບບຕົວແອວພີ້ກໍໄດ້ເນາະ. ທາງນີ້ຕົວນີ້. ພີ່ນ້ອງເອີຍ ຈ້ອງມອງໄປທາງໃດກໍມີແຕ່ແດດ ແຕ່ຮ້ອນ ແຕ່ເອົ້າເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມຸມກ້ອງມາພົບເຈີກັນອີກຄືເກົ່າເດີເນາະ. ກໍມາແຕ່ສົ່ງທາງອັນພໍ່ຕູ້ເນາະ ກັບເມຍລາວ ພີ່ນ້ອງເອີຍ ເພາະວ່າມື້ເຊົ້ານີ້ພາໄປເຂົ້າຢາເນາະ ຫຼືວ່າໄປເຕີມຢາຂ້າເຊື້ອຫັ້ນນະ ພີ່ນ້ອງເອີຍ ໂຕທີ່ທາງແພດໝໍເພິ່ນຈັດແຈງມາໃຫ້ ແລ້ວກໍເຫຼືອອີກໜຶ່ງຊຸດເນາະ ມື້ອື່ນກໍຈັ່ງພາລາວໄປຕໍ່ອີກເນາະ ພີ່ນ້ອງເນາະ. ຫຼັງຈາກນັ້ນກໍມາຢູ່ທີ່ເຂດຂອງທາງນ້ອງເຈືອງກ່ອນ ບາດນີ້ ພີ່ນ້ອງເນາະ. ພໍດີທາງເຈືອງກໍໄດ້ອັດສຽງມາບອກວ່າ ການໄຟຟ້າເພິ່ນຈະມາຕິດຕັ້ງໄຟ ແຕ່ວ່າເພິ່ນມາເບິ່ງແລ້ວເພິ່ນບອກວ່າ ອາດຈະໄດ້ເດີນຕົງ ແລ້ວກໍຈະມີການຕັດຕົ້ນໄມ້ຕັດຫຍັງນະ ພີ່ນ້ອງເນາະ. ທາງອາເຈືອງໄດ້ວ່າຢາກໃຫ້ທາງຜູ້ຊຽງນີ້ມາເບິ່ງນຳ ໃຫ້ມາພູດມາຄຸຍກັບທາງເຈົ້າຂອງໂພທີ່ດິນນີ້ແຫຼະ ພີ່ນ້ອງເນາະ. ທີ່ລາວຂາຍເອົານີ້ແຫຼະ ພີ່ນ້ອງເນາະ ເພາະວ່າມັນຕ້ອງຕັດຕົ້ນໄມ້ນະ ພີ່ນ້ອງ. ໜຶ່ງມາວ່າທາງພໍ່ລາວບໍ່ຢາກໃຫ້ຕັດນະ ພີ່ນ້ອງເນາະ. ກະເບິ່ງຕົວຈິງນຳກັນເນາະ ແຕ່ວ່າລາວຊິຢູ່ຫຼືບໍ່ນີ້ກະ ພີ່ນ້ອງເນາະ. ອັນນີ້ກະທາງຮັບຜິດຊອບກະທາງອັນ ທາງບໍ່ຈັນເຮົາເນາະ ພີ່ນ້ອງ. ທາງບໍ່ຈັນກະກຳລັງເດີນທາງຂຶ້ນມາ ຄັນວ່າພູດຄຸຍນຳກັນແທ້ໆ ກະແມ່ນອາດຈະເປັນຊ່ວງແລງໆ ແຕ່ວ່າຖ້າພໍ່ລາວຢູ່ກະແມ່ນດຽວບໍ່ຊຽງຊິຖາມພູດຄຸຍນຳກັນ ເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ. ເອົາ ຫັ້ນແຫຼະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ສະບາຍດີພີ່ນ້ອງ ບ່າຍໂມງເນາະ ຫຼືວ່າບ່າຍໂມງເກືອບ 2 ໂມງແລ້ວລະ ພີ່ນ້ອງ. ແດດເອົ້າຮ້ອນເນາະ. ໄປ ດຽວພູດຄຸຍຖາມຕົວຈິງນຳກັນເນາະ ພີ່ນ້ອງເນາະ. ແລ້ວກະທາງປະຕູໂຕນີ້ເນາະ ພີ່ນ້ອງເນາະ ທາງປະຕູນີ້ກະທາງເອື້ອຍເພິ່ນຝາກໃຫ້ທາງບໍ່ຊຽງນີ້ຖາມມາຢູ່ເນາະ ພີ່ນ້ອງເນາະ ວ່າຈະເຮັດປະຕູໃຫ້ ພີ່ນ້ອງເອີຍເນາະ. ແຕ່ວ່າບໍ່ຊຽງຍັງບໍ່ທັນໄດ້ໄປຖາມເບິ່ງທາງຊ່າງ ທາງຊ່າງເຮົາຢູ່ບ້ານດົງນີ້ ບໍ່ຮູ້ວ່າຈັກເພິ່ນຊິເຮັດໄດ້ຫຼືບໍ່ນະ ພີ່ນ້ອງເອີຍ ຍັງບໍ່ທັນໄດ້ຖາມເບິ່ງຊ້ຳເນາະ. ເອົາ ດຽວຈັ່ງວ່າກັນ ພີ່ນ້ອງເນາະ. ໂອ້ ທາງພະລັກນ້ອຍນັ່ງຂະໝອກຢູ່ ພີ່ນ້ອງເອີຍ. ໂອ້ຍເນາະ ບໍ່ໄດ້ພໍ້ລາວສອງມື້ເລີຍ. ໂອ້ ເຫັນແລ້ວບາດນີ້. ເຂົ້າຮົ່ມກ່ອນ ເຂົ້າຮົ່ມ ເຂົ້າຮົ່ມແບບນີ້. ບໍ່ໄຫວ ບໍ່ໄຫວ ມັນແດດແຮງ. ເປັນຈັ່ງໃດເນາະ ໄດ້ຫຍັງກິນອັນນີ້ນະ? ມັນຕົ້ນ. ເອົາມາແຕ່ໃສອັນນີ້ນະ? ຮະ? ແມ່ໃຫ້. ເອີ ໂອ້ ລະວັງເດີ ລັກ. ເອົາ ຢູ່ດີມີແຮງ ສະບາຍດີເນາະ. ໂດຍ ສະບາຍດີ. ອັນວ່າ ອັນໂຕນີ້ນີ້ເຈົ້າຊື້ຢູ່ໃສກໍເຈືອງນີ້? ໂຕນີ້ຢູ່ຫວຽດ. ຢູ່ຫວຽດບໍ່? ໂດຍ. ມັນສາມາດຕັ້ງຂຶ້ນໄດ້ຢູ່ບໍ່ລະ? ໂດຍ. ຕັ້ງຂຶ້ນອີກໄດ້ຢູ່ບໍ່? ໂດຍ. ຕັ້ງເປັນວ່າໃຫ້ແບບນັ່ງອີງພິງຫັ້ນນະ ແບບຜູ້ເຖົ້ານັ່ງ ອັນນອນບໍ່ໄດ້ ແລ້ວເອົາໂຕນີ້ນັ່ງ ແລ້ວໃຫ້ລາວອີງພິງນອນຈັ່ງຊີ້ໄດ໋. ເອົາມັນຂຶ້ນໄດ້ສ່ຳໃດ ອັນໂຕອີງ ສຸດສ່ຳນີ້ບໍ່? ບໍ່ ລຸ້ນນີ້ ລຸ້ນແບບລຸ້ນເຂົານອນໂຕນີ້. ລຸ້ນນອນບໍ່? ແມ່ນ. ລຸ້ນນັ່ງກໍມີບໍ່? ລຸ້ນນັ່ງກໍມີ ແບບເຮົາຂຶ້ນເອົາລົງກໍມີ. ແບບວ່າໃຫ້ຜູ້ເຖົ້າແລ້ວລາວນອນບໍ່ໄດ້ແຫຼະ ໃຫ້ລາວນັ່ງຢູ່ຈັ່ງຊີ້ແຫຼະ. ໂດຍ ມີ. ມີຢູ່ບໍ່? ໂດຍ. ຢູ່ໃສນະ ເຈົ້າຊື້ນະ? ຢູ່ຫວຽດ. ຂ້າມໄປຫວຽດເລີຍບໍ່? ໂດຍ. ເອີ. ແບບເຮົານັ່ງໂຕນີ້ ບ່ອນເຮົາເອົາໄວ້ຄານ ເຮັດຍາວກໍໄດ້. ບ່ອນຫົວກໍຄືກັນ ໃຫ້ມັນລົງຫົວກໍໄດ້ ແຕ່ຈັກເທົ່າໃດລຸ້ນນັ້ນແພງ. ເຈົ້າຕ້ອງຂ້າມໄປຊື້ຢູ່ຫວຽດເນາະ. ໂດຍ. ເທົ່າໃດລາຄາປະມານນະ? ອັນນີ້ເຈົ້າຊື້ເທົ່າໃດຊະນີ້? ໂຕນີ້ 300,000 ບໍ່? 300,000 ປະມານ 300,000 ຫວຽດ. ປະມານ ຢູ່ລາວເຮົາກໍປະມານ 300,000 ນີ້ແຫຼະເນາະ. ເງິນລາວປະມານ 260,000 260,000 ເນາະ. ໂດຍ ປະມານເກືອບ 500 ບາດ ອັນນີ້ເນາະ. ແຕ່ວ່າແບບຕັ້ງນີ້ນັ່ງນີ້ມີເນາະ. ໂດຍ ມີ. ໂອ້ ຖ້າຊິໄປນີ້ຕ້ອງຂີ່ລົດຈັກນີ້ຂ້າມໄປຊື້ເອົາໄດ້ນີ້ເນາະ. ໂດຍ. ຄືອ້າຍໄປນີ້ໄດ້ຄືກັນບໍ່? ໄດ້. ບໍ່ໄດ້ມີບັດມີເບີຫຍັງບໍ່? ບໍ່ມີ ໄດ້. ໄປຂີ່ລົດຈັກເຈົ້າໄປນີ້ ຊ້ອນໄປນຳກັນໄດ້ເລີຍເນາະ. ໂດຍ. ໂອ້ ເບິ່ງກ່ອນໄດ໋ຊະພີ່ນ້ອງ ຈະວ່າຊິໄດ້ໄປກັບໝໍເຈືອງບໍ່ຈັກຊະຈັກມື້ນີ້. ແຕ່ວ່າເອົາລຸ້ນແພຫັ້ນຄັກ. ມີແພບໍ່? ໂດຍ ລຸ້ນແພ. ໂຕນີ້ລຸ້ນຊາຍ. ແຕ່ວ່າແບບນັ່ງນັ້ນມີເນາະ. ໂດຍ ມີ. ເພາະວ່າພໍ່ຕູ້ອັນພໍ່ອັນນີ້ເດ້ ລາວ ໂດຍ ລາວບໍ່ໄດ້ນອນນະ ລາວນັ່ງລາວເມື່ອຍ. ໂດຍ ຄັນວ່າມີເກົ້າອີ້ນັ່ງປະຄັບປະຄອງກໍຊົງຊິມີແຮງແດ່ຫັ້ນນະ. ໂດຍ. ລາຄານີ້ປະມານໃດເຈືອງ ເຈົ້າຄິດວ່າ? ຈັກແຫຼະດຽວນີ້ ບໍ່ຮູ້ຄືກັນລະດຽວ. ຮອດຢູ່ບໍ່ ປະມານພັນເນາະ ພັນກວ່າບາດ. ໂດຍ ປະມານນັ້ນ. ພັນກວ່າບາດ 2,000 ເນາະ ເຜື່ອໄວ້ເນາະ. ເອົາ ດຽວໄລ່ຄຳຕອບກ່ອນ ຄັນຈັ່ງວ່າ ດຽວຊິໃຫ້ເຈົ້າພາໄປຫວຽດ. ໂດຍ. ຊິໄດ້ຊ້ອນລົດຈັກລາວນີ້ແຫຼະໄປພີ່ນ້ອງ. ໂດຍ. ໂອ້ຍ ຊິໄດ້ໄປທ່ຽວຫວຽດບາດນີ້ແຫຼະຂ້ອຍບາດນີ້ ຂຶ້ນມາເປັນເທົ່າໃດປີແລ້ວ ສຸດແຕ່ຊາຍແດນນີ້ ແຕ່ບໍ່ໄດ້ຂ້າມຫວຽດຈັກເທື່ອ. ໂດຍ. ບໍ່ໄດ້ມີບັດມີເບີຂ້າມໄປເລີຍເນາະ. ໂດຍ. ເອົາ ລຸ້ນຊົມນຳກັນຊະພີ່ນ້ອງເອີຍ. ເນາະ ມາຕໍ່ກັນທາງນີ້ບາດນີ້ ຄືໄດ້ຍິນວ່າເປັນແນວໃດກໍອັດສຽງຫາທາງ ເພິ່ນມາເບິ່ງໄຟຊັ້ນບໍ່? ແມ່ນ. ເພິ່ນມາເບິ່ງແຕ່ຈັກໂມງນະ? ບໍ່ ບ່າວຈັນບອກມື້ນັ້ນວ່າໃຫ້ຖາມພໍ່ທີ່ເຈົ້າຂອງດິນນັ້ນເດີ ລາວວ່າ ຊິເອົາເຂົ້າໄຟໃຫ້ນະ ແຕ່ວ່າເທື່ອກໍຕ້ອງໃສ່ຫຼັກກ່ອນສອງຫຼັກ ເທື່ອກໍເຂົາໃຫ້ຕັດໄມ້ນີ້ແຫຼະ ຕັດອັນນັ້ນ. ອັນວ່າຫຼັກສາຍໄຟນີ້ໃກ້ສຸດນີ້ແມ່ນຢູ່ໝ່ອງອັນກອກນ້ຳຫັ້ນບໍ່? ໂດຍ. ໝ່ອງກອກນ້ຳກອກດຽວຫັ້ນເນາະ. ໂດຍ. ຄັນວ່າທາງເຮືອນນ້ອງອ່ອນນີ້ກໍບໍ່ມີເນາະ ມັນຕ້ອງດຶງມານີ້ແຫຼະ ໄປກອກນ້ຳນີ້ ປະມານໃຊ້ຢູ່ປະມານ 2 ຫຼັກ. ໂດຍ. ຈະເປັນຫຼັກເຫຼັກ ຫຼືວ່າຫຼັກປູນກໍຈັ່ງວ່າກັນ ອັນນີ້ອາດຈະເປັນຫຼັກເຫຼັກນີ້ແຫຼະ ມັນງ່າຍ ເຂົາເຈົ້າຈອດໃສ່ນາພໍດີ ຫຼັກເຫຼັກປະມານຈັກ 5 ແມັດເຖິງ 6 ແມັດ ສູງແດ່ຈັກໜ້ອຍ ແຕ່ວ່າມັນຊິຕິດກົກໄມ້ນີ້ເດ້ນີ້ເນາະ. ບໍ່ ຄັນຕໍ່ແຕ່ເຮືອນເຂົາເຈົ້ານີ້ເບິດຢູ່. ມັນຊິຕໍ່ນີ້ໄດ໋ ມັນຕໍ່ບໍ່ໄດ້ເດ້ລະ ມັນຕ້ອງມາຈາກເສົາເລີຍໄດ໋ ເຮືອນ ຄືເພິ່ນຊິຊ່ອຍນີ້ ທາງບໍ່ຈັນຊ່ອຍນີ້ ຄືເອົາໄຟເຂົ້າໃຫ້ເລີຍຊັ້ນບໍ່? ແມ່ນ. ມັນກໍຕ້ອງຕໍ່ມາຈາກເສົາພຸ້ນໄດ໋. ແມ່ນ ຕໍ່ຈາກເສົາ ແຕ່ວ່າເອົາຈາກເສົານັ້ນຕໍ່ໄປເຮືອນເຂົາເຈົ້ານີ້ ແລ້ວກໍດຶງມາເຮືອນເຮົານີ້ ແບບນັ້ນ. ແບບດຶງເຂົ້າເຮືອນລາວຫັ້ນບໍ່? ແມ່ນ. ໂອ້ຍ ມັນກໍບໍ່ໄດ້ແລ້ວ ເທື່ອອະນາຄົດເດ້ຊະ ອະນາຄົດມາເທື່ອລາວມ້າງ ລາວຖືກເລກຫົກໂຕ ລາວມ້າງເຮັດເຮືອນໃໝ່ ເຈົ້າຊິບໍ່ຫຍຸ້ງອີກບໍ່ຊະເນາະ? ມັນຊິໄດ້ແກ້ສາຍຢາງໃໝ່ອີກເດ້ເນາະ. ໂດຍ. ບໍ່ໄດ້ແລ້ວ ມັນເຮັດໃຫ້ມັນແລ້ວເລີຍແຫຼະ. ຍັງ ນີ້ແຫຼະ ນີ້ຊ່ວງລັອກນີ້ແຫຼະ ລັອກໝ່ອງທີ່ວ່າລາວຊິໃຫ້ທາງນີ້ແຫຼະ. ໂດຍ. ເຮົາຝັງຫຼັກໄວ້ຕາມໝ່ອງທາງນີ້ແຫຼະ ຈັ່ງຊິໄດ້ກະ ລາວຢູ່ຢູ່ບໍ່? ຢູ່ນຳເຮົາ ຢ້ານລາວເມືອແຫຼະ. ພໍ່ຕູ້ລາວຢູ່ຢູ່ບໍ່ຊະ? ໂດຍ. ຫັນໄປເອີ້ນລາວມາຖາມໂລດລະ ອັນນັ້ນກະ ນາຍ ເຍຍໆນະ ປາກ ຄຸຍນຳກັນ ຊິຍາກຫຍັງ ມາບອກລາວ. ມາ ນັ້ນລະ ດຽວອັນນັ່ງຖ້າຢູ່ນີ້ກ່ອນ. ລາວຢູ່ຢູ່ເນາະ? ໂດຍ. ເອົາ ດຽວລໍລາວມາກ່ອນຊະ ພີ່ນ້ອງ ຖາມນຳກັນ. ແຕ່ວ່າທາງບໍ່ຈັນນີ້ເດີນທາງມາມື້ນີ້ບໍ່? ໂດຍ ມື້ນີ້ບໍ່ຈັນມາ. ຊ່ວງແລງໆເນາະ. ໂດຍ. ໃນຊ່ວງແລງໆກໍຈັ່ງຖາມນຳກັນອີກ ນັ້ນກະ ແຕ່ວ່າຝັງຫຼັກມາກໍມີແຕ່ວ່າ ຕັດແຕ່ກິ່ງມັນຊື່ໆ. ໂດຍ. ຕັດແຕ່ກິ່ງມັນຊື່ໆນະພີ່ນ້ອງ ບໍ່ໄດ້ຕັດກົກຕັດຫຍັງຫຼອກ. ນານະ. ດື້ແທ້ດຽວນີ້ເນາະ. ກາງຄືນນີ້ກໍນອນບໍ່ໄດ້ໄຫ້ບໍ່ໄດ້ຫຍັງບໍ່? ໄຫ້. ຊຸກຊິຮ້ອນພະໂລແທ້ເນາະ. ໂດຍ. ເພາະວ່າພັດລົມບໍ່ມີ. ນອນນຳພໍ່ແລ້ວມິດ. ນຳແມ່ບໍ່ຢາກນອນອີກ. ດຽວນັ້ນລະ ດຽວໄຟຟ້າເຂົ້າແລ້ວກໍໄຄແລ້ວ ບັດນີ້ເຢັນແລ້ວ. ໂອ້ ໄຟ ລາວໄປຫ້ອງເອົາໄປເລາະເນາະ ໂພດໂພ. ໂອ້ ແມ່ລັດອັນນ່ະ. ລົດແຕ່ງບໍ່ນະ ໄດ້ລົດແຕ່ງແລ້ວເນາະ. ລົດຫຼິ້ນລົດນັ້ນແຫຼະ ຄູ່ມື້. ກິນມັນອັນນີ້ພີ່ນ້ອງ ນີ້ລາວກິນມັນນີ້ ມັນແກ້ວເນາະ ບ້ານເຮົາ ໄປເກັ່ງຊ້ຳ ແລ່ນບຸບບັບບຸບບັບຢູ່. ອໍ ອັນນີ້ເຈົ້າຍັງບໍ່ໄດ້ເວົ້າກັບລາວຈັກເທື່ອບໍ່? ຍັງ. ອໍ ໂດຍໆ ເອົາ ສະບາຍດີພໍ່ເດີ. ຢາກມີເລື່ອງລາວຖາມເພີ່ມເຕີມແດ່ຈັກໜ້ອຍຫັ້ນນະ ເພາະວ່າມັນ ອັນນີ້ ນັ່ງລົງກ່ອນກໍໄດ້ ດຽວຂະຫຍັບມາ ມາມຸມນີ້ກໍໄດ້ນ້ອງຮັກ ມຸມກ້ອງ ມຸມເຫັນຈັກໜ້ອຍ. ໂອເຄ ເອົາ ຈ້າປົວ ຈ້ານ້ຳຂອງ ເອົາ ອັນ ພໍດີວ່າທາງນ້ອງເຈືອງນະ ມີວ່າຜູ້ໃຫຍ່ເພິ່ນຊິເອົາໄຟເຂົ້າໃຫ້ ແລ້ວບາດນີ້ຫຼັກໄຟນີ້ມັນມີໝ່ອງດຽວຫັ້ນເນາະ. ໝ່ອງຫຼັກ ໝ່ອງອັນນັ້ນແຫຼະ ໝ່ອງສູບນ້ຳ ນ້ຳບາດານ ໝ່ອງລວມນະ. ມື້ນີ້ມັນຊິໄດ້ຜ່ານຢູ່ປະມານຈັກ 2 ຫຼັກພຸ້ນບໍ່ຈັກເນາະ. 2 ຫຼັກ ແລ້ວມັນຮູ້ສຶກວ່າມັນຊິຜ່ານ ຢ່າວ່າກົກໄມ້ກົກຕອກອັນເຈົ້າປູກເຈົ້າຝັງຫັ້ນແຫຼະ ກໍເລີຍມາຖາມເຈົ້ານະວ່າ ຊິໄປໝ່ອງໃດ ຫຼັກຟືນຫຼັກໄຟ ເພາະວ່າມັນຜ່ານໜ້າດິນເຈົ້າອີກເດ້. ເອົາຕິດໝ່ອງທີ່ກັບເຈົ້າຊິແບ່ງທາງໃຫ້ເລີຍຫັ້ນແຫຼະເນາະ ຕາມທີ່ເຮົາຄິດຫັ້ນນະ. ແລ້ວລອງເຈົ້າເວົ້າເບິ່ງ ກໍເຮັດໃຫ້ມັນແລ້ວເດີ ບໍ່ໄດ້ໃຫ້ຍ້າຍອີກເດ້. ແລ້ວກໍຖາມອັນນັ້ນກ່ອນ ເວົ້າຜູ້ດຽວບໍ່ໄດ້ ຖາມແມ່ ໃຫ້ໄປທາງໃດກໍຖາມລາວກ່ອນ. ຖາມລາວກໍດີແລ້ວ. ໃຜນະ? ຖາມ ຖາມຕື່ມເດີ. ຖາມໃຜນະ? ກໍຖາມລູກຫັ້ນແລ້ວ ແບບເຮົາຖາມ ຖາມເລື່ອງຫັ້ນ ເພາະວ່າ ຫຼືວ່າຢາກໃຫ້ໄປທາງນີ້ ທາງນີ້ກໍບອກລາວ. ແຕ່ວ່າຕາມທີ່ເຮົາຄິດເຫັນນີ້ ເຮົາບໍ່ຢາກໃຫ້ຍົກຍ້າຍເດ້ນີ້ ຕ້ອງຝັງໃສ່ໝ່ອງທາງ ແບ່ງທາງໃຫ້ທ່ຽວເລີຍ ມັນຈຶ່ງຈົບ. ຖ້າວ່າເຈົ້າຝັງມາໃຫ້ໝ່ອງນີ້ ລາງເທື່ອລູກເຈົ້າປຸກເຮືອນຊີ້ນີ້ ມັນຊິຮື້ໆໄໝນະ. ວ່າຫຼັກໄຟມັນກໍເຕັມທີ່ກໍປະມານ 5 ແມັດ ຄວາມສູງກໍ ເອົາຫຼັກເຫຼັກຫັ້ນແຫຼະນະ ບໍ່ໃຊ່ ປະມານ 2 ຫຼັກ. ຄັນເລິງມາໝ່ອງນີ້ກໍ ກົກໄມ້ນີ້ກໍຊິໄດ້ແຕ່ຕັດຕອນອອກຊື່ໆ ຕອນລຳງ່າລຳໃດຫັ້ນແຫຼະ ດຶງອອກມາ ບໍ່ໄດ້ໃຫ້ຕັດຫຼອກ ພໍໄດ້ຊົນ ພໍໄດ້ກິນໝາກມັນເນາະ ມັນກໍເປັນໝາກແລ້ວອະ. ຖາມເຈົ້າຫັ້ນແຫຼະ ຢ້ານວ່າອັນນີ້ ຄວາມເຂົ້າໃຈນຳກັນ ອັນເຮົາກໍ ທາງນ້ອງເຈືອງກໍໂທໃຫ້ມາຄຸຍນຳ. ແລ້ວວ່າຊິເຮັດເດີນທາງແນວໃດກໍເບິ່ງນຳກັນຫັ້ນແຫຼະ. ການລູກບໍ່ວ່າ ທາງນີ້ເລີຍກໍໄດ້. ຮະ? ໄປຊື້ນີ້ລະບໍ່? ຈັ່ງວ່າໝ່ອງໃດເຈົ້າຊິແບ່ງທາງໃຫ້ນ້ອງເພິ່ນທ່ຽວນະ ກໍໝ່ອງກົກນ້ຳມົດນີ້ບໍ່? ກໍເລືອກທ່ຽວ ທ່ຽວທາງໃດກໍໄດ້ ເລືອກທ່ຽວ. ບໍ່ ເວົ້າເຖິງອະນາຄົດ ອັນນັ້ນຄືລູກຈະປຸກເຮືອນຫັ້ນນະ. ສົມມຸດວ່າເຮົາຊິປຸກເຮືອນໝ່ອງນີ້ກໍໄປທາງນີ້ອີກກໍໄດ້. ໄປທາງນີ້ກໍ ໄປ ຖ້າສົມມຸດວ່າຕັ້ງບ່ອນນັ້ນ ໄປທາງນັ້ນ. ຄັນວ່າໄປທາງນີ້ກໍມີແຕ່ເອົາຫຼັກໄຟໝ່ອງນີ້ແລ້ວແຫຼະເນາະ ເຈືອງເນາະ. ມັນຕົງໄດ້ນີ້ແລ້ວລະ ມັນຈັ່ງບໍ່ຕ້ອງຍ້າຍຫຼາຍເທື່ອ. ກົກໄມ້ໂຕນີ້ກໍມີແຕ່ຕອນເອົາໜ້ອຍໜຶ່ງ. ໄດ້. ຕອນງ່າມັນຫັ້ນແຫຼະ. ພໍໃຫ້ຊ່າງເພິ່ນ ການໄຟຟ້າເພິ່ນເຮັດວຽກງ່າຍແດ່ຈັກໜ້ອຍນະ. ໄດ້. ນັ້ນແຫຼະ ວ່າມັນມີກໍມີແຕ່ກົກໄມ້ ບໍ່ໄດ້ສູງດອກ ກົກໄມ້ກໍລັອກກອກແກກດອກພີ່ນ້ອງ ກົກໄມ້ນ້ອຍໆ ໄມ້ບໍ່ໄດ້ໃຫຍ່ດອກ. ມັນແດດຮ້ອນເອົ້າ ຍ່າງໄປໃສກໍຮ້ອນຊ້ຳດຽວນີ້ນະ. ໂພດດີດອກ ສອງສາມມື້ມານີ້ ຮ້ອນແຮງ. ແຕ່ວ່າມື້ໃດຍັງບໍ່ຮູ້ເດ້ນີ້ ຊ່າງເພິ່ນຊິມາເຮັດນີ້ ເພິ່ນມາແຈ້ງບອກເຈົ້າຢູ່ບໍ່ລະ? ບໍ່. ບ່າວຈັນວ່າຂຶ້ນມາມື້ນີ້. ມາພໍກິນເດີມັນເດີ. ຊັ້ນກໍມີແຕ່ວ່າເຮົາຖາມນີ້ແຫຼະ ປະມານນີ້ແຫຼະ ແຈ້ງໃຫ້ເຈົ້າຮູ້ກ່ອນຫັ້ນນະ. ຢ່າວ່າມື້ຕົວຈິງແລ້ວ ຕັ້ງແຕ່ເພິ່ນມາເຮັດແລ້ວກໍ ຢ່າວ່າເຂົ້າມຸມນີ້ບໍ່ ຕັ້ງແຕ່ເຈົ້າບໍ່ຢູ່ກໍໃຫ້ຊ່າງເພິ່ນດຶງມານີ້ເລີຍຫັ້ນນະ. ຫັ້ນແຫຼະ ເຈົ້າຄິດວ່າມຸມນີ້ບໍ່? ແມ່ນແລ້ວ ເນາະ ຕົງນີ້ແຫຼະເນາະ ຊື່ນີ້ເນາະ ງ່າຕົວນີ້ກໍສາມາດຕອນອອກໄດ້ເນາະພໍ່ເນາະ. ໄດ້ ໄດ້ ໄດ້. ໂອເຄ ຖ້າຍັນວ່າດຶງໃສ່ມຸມນີ້ໂດດ ຖອນກົກໄມ້ອອກມາໂດດ ໂອ້ຍ ໄປຕັດກົກໄມ້ຂ້ອຍ ຮ້າຍກັນ ໂອ້ ຜິດຖຽງກັນ ບໍ່ແມ່ນແນວໃດເນາະ. ຕອນເອົາຫັ້ນໄດ້. ກໍຊິດຶງປະມານ 2 ຫຼັກຫັ້ນແຫຼະ ຊິບໍ່ຫຼາຍປານໃດດອກ. ວ່າຊິ ມັນມີແຕ່ໝ່ອງຫຼັກດຽວນີ້ເດ້ ຫຼັກ ອັນຢູ່ເຮືອນເຈົ້າກໍມາແຕ່ຫຼັກດຽວບໍ່ ເຮືອນເຈົ້າກະ? ຫຼັກໂຕນີ້ ຫຼັກໂຕໃດ? ນີ້ ໝ່ອງອັນກົກຂາມບໍ່? ແມ່ນແຫຼະ. ເຮົາບໍ່ໄດ້ດຶງຫຼັກນີ້ ຫຼັກນີ້ມັນໃກ້ເດ້. ບ່ອນນີ້ກໍຫຼັກ ໃກ້ໆກັນຄ່ອຍເລີຍ ວ່າຫຼັກໄຟໝ່ອງອັນ ໝ່ອງກົກຂາມໝ່ອງນີ້ອີກຫຼັກໜຶ່ງເນາະ. ອັນນີ້ມັນກໍມາລະວົດຫັ້ນ. ຄັນວ່ານັ້ນກໍດຶງມາຫຼັກນີ້ກໍແມ່ນໂຄ້ງມາທາງຫຼັງເຮືອນເຈົ້າພີ້ເນາະ. ຈັ່ງນັ້ນກະດຶງໂຄ້ງມາແບບຕົວແອວພີ້ກໍໄດ້ເນາະ. ທາງນີ້ຕ້ອງໄດ້ໂຄ້ງເລີຍ. ແຕ່ວ່າໂຄ້ງເນາະທາງນີ້ ໂຄ້ງນະ ໂຄ້ງນີ້ຊິໃຊ້ຫຼັກຢູ່ປະມານສາມພຸ້ນເດ້ນີ້ ຕົວນີ້ນີ້. ສາມຫຼັກພຸ້ນແຫຼະ ຊັ້ນວ່າສອງນີ້ມັນຍານ ສາມຫຼັກ ຈັ່ງຊິພໍເກດມັນ. ເອົາ ກໍໄປລະ ໂຄ້ງມາໝ່ອງທາງເຮືອນນ້ອງອອນພີ້ ຫຼັກໃນກໍເຈາະ. ເຮົາໃສ່ຫຼັກຕົວນີ້ ຫຼັກຕົວນີ້ມັນໄກນະ ຫຼັກຕົວນີ້. ສາມີຢູ່ສອງມຸມມອງເນາະ ໄກນີ້ຈໍໆ ໜ້ອຍໜຶ່ງ ຫຼັກຕົວນີ້ ສອງມຸມມອງ ສອງແນວທາງ ວ່າຊິເອົາມຸມໃດແຈໃດ. ແຈນີ້ກໍໃສ່ສາມຫຼັກ ແຕ່ວ່າບໍ່ຕ້ອງຕັດຕົ້ນໄມ້ທາງນີ້ ແມ່ນ ໂຄ້ງມາເທິງຫຼັງເຮືອນເຮົານີ້ ໂຄ້ງມາຕົວແອວເລີຍ ແມ່ນ ກໍງ່າຍ. ຄັນຕາມມາທາງນີ້ກໍຊິໄດ້ຢູ່ປະມານສອງຫຼັກ ກໍແມ່ນ ມັນກໍຢາກຮົກແດ່ຄືເວົ້າຫັ້ນແຫຼະ. ກໍທາງນີ້ກໍຄືກັນ ໂຄ້ງໜ້ອຍໜຶ່ງແຫຼະ ໂຄ້ງເຮືອນຫຼັງນັ້ນບັງເດ້ ວ່າມັນຕິດໝ່ອງກົກຂາມເດ້ເນາະ. ເບິ່ງຫັ້ນສອງຫຼັກ ບໍ່ຢາກເຫັນຫຼັກມັນຢູ່ທາງນີ້ ຕ້ອງໄດ້ໂຄ້ງທາງນີ້ ຈັ່ງນຳໄປນີ້ ເຮືອນຫຼັງນັ້ນບັງເດ້ບາດ ຫຼັກຕົວນີ້ເປັນເຮືອນຂອງເຮືອນຂ້ອຍບັງ. ແຕ່ໂຄ້ງທາງນີ້ເລີຍກໍດີ. ແຕ່ວ່າແລ້ວຫາກເບິ່ງນີ້ ໂຄ້ງມາທາງພີ້ກໍຊິງ່າຍຢູ່. ໂຄ້ງມາເປັນຕົວແອວມາພີ້ ໝ່ອງໂລ່ງພີ້. ຈັ່ງວ່າແລ້ວ ດຽວໃຫ້ເບິ່ງ ແລະ ພູດຄຸຍນຳກັນເນາະ. ໂດຍ ມັນຕ້ອງຖາມກັນເດ້. ຍິນ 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 ຍິນບໍ່ນະ? ຮ້ອນນະ ຮ້ອນເນາະ. ໂອ້ ເອົາ ພີ່ນ້ອງເອີຍ ໄປຊະ ນ້ອງຮັກມາພີ້ບັດນີ້ ມີແຕ່ວ່າກະມີຢູ່ສອງຈຸດມຸມ ເອົາຕາມນັ້ນເດີພໍ່ເດີ ຄັນວ່າມື້ເພິ່ນມາຕິດຕັ້ງນີ້ ແລ້ວຖ້າຈະຢູ່ ແລ້ວຈັ່ງມາເບິ່ງນຳກັນອີກ. ອັນນີ້ເອີ້ນລາວມາພູດຄຸຍນຳກັນພີ່ນ້ອງ ມີຢູ່ສອງມຸມທາງ ດຶງມາທາງນີ້ກະຊິຕິດທາງອີກແດ່ຈັກໜ້ອຍ ໂຄ້ງຄືກັນທາງນີ້ກະ ໝ່ອງກົກຂາມພຸ້ນ ຫຼັກໄຟນະ ລົງມານີ້ຈະຢູ່ປະມານ 3 ຫຼັກ ແຕ່ວ່າຕາມອ້າຍເບິ່ງນີ້ ຢາກຍິງຕົງເລີຍ ຍິງສະຫຼັກຕົງ ຍິງຕົງມາເລີຍນະ ມັນໂຄ້ງແອວພີ້ ຄືຈັກແນວໃດ. ມີແຕ່ຢາກໃຫ້ຍິງຕົງເລີຍນະ ມັນຈະງ່າຍແດ່ ອັນນີ້ກົກໄມ້ກົກຕອກ ແລ້ວກະຕັດຕອນລົງ. ເອົາລະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ ໄປຕິດຕາມເບິ່ງທາງບໍ່ຈັນວ່າເພິ່ນຊິຈັດແຈງແບບໃດ. ນີ້ມາໃຫ້ທາງບໍ່ຈັນ ໃຫ້ທາງອ້າຍມາພູດມາຄຸຍກ່ອນ ຄ່າວໆກ່ອນຊັ້ນບໍ່? ໂດຍ ພູດຄຸຍກັບພໍ່ລາວນີ້ແຫຼະພີ່ນ້ອງ ພູດຄຸຍເບິ່ງນຳກັນ ແຕ່ວ່າເລື່ອງເດີນໄຟຟືນໄຟຟ້ານີ້ ຈັ່ງນັ້ນໃຫ້ທາງບໍ່ຈັນດຳເນີນການເອງ ອັນນັ້ນທາງນັ້ນ ເປັນມາແບບໃດ. ຮ້ອນແຮງເນາະ. ເອົາລະ ສະຕາມນັ້ນເດີສານ້ອງເດີ. ໂດຍ ແລ້ວລໍເບິ່ງທາງບໍ່ຈັນຂຶ້ນມາເນາະ ແລ້ວເພິ່ນຊິພູດຄຸຍແນວໃດ ວ່າຄຸຍນຳກັນ. ໂອ້ຍ ຂີ່ໄປຫວຽດນີ້ເລີ່ມມາມາບເດ້ນີ້ໂນ. ໂດຍ ຄັກແລ້ວສະພີ່ນ້ອງເອີຍ. ເອົາ ຕາມເບິ່ງນຳກັນສະພີ່ນ້ອງເອີຍເນາະ. ຍ້ອນເວລາບຸກໄປເບິ່ງເມືອງຫວຽດຢູ່. ງ່າຍເລີຍບັດນີ້. ເອົາ ກະນັ້ນແຫຼະເນາະ ຍິນດີນຳ ເພາະວ່າຊິມີໄຟຟ້າເຂົ້າແລ້ວບາດນີ້ເນາະ. ໂດຍ ມີໄຟເຂົ້າແລ້ວກະມີໄຟແລ້ວກະຖືວ່າສຸດແລ້ວບາດນີ້. ໂດຍ ມີພັດລົມ ພັດລົມຫຍັງຕ່າງໆແລ້ວເນາະ ມັນກະເປີດໃຊ້ງານ ມັນກາດມັນຮ້ອນ. ໂດຍ ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ. ໂດຍ ຊິໄປຖາງໄຮ່ນີ້ບໍ່ໄຫວແລ້ວເນາະ ແດດວ່າຊີ້. ເມື່ອຍລະພັກກ່ອນ. ມື້ອື່ນໄປແລ້ວ ມັນຮ້ອນແຮງເນາະ. ໂດຍ ໄປຊະເດີເນາະ ຕາມນັ້ນແລ້ວ ດຽວອ້າຍມາຢ້ຽມຢາມໃໝ່. ໂດຍ ເນາະ. ມີແຕ່ວ່າລໍເບິ່ງຕົວຈິງບັດເພິ່ນມາພຸ້ນລະ ຈັ່ງພູດຄຸຍນຳກັນອີກ. ແຕ່ວ່າອັນນີ້ເຮົາແຈ້ງຖາມບອກລາວກ່ອນກໍດີຄືກັນເນາະ. ໂດຍ. ໄປ ແລ້ວອ້າຍຊິຍ່າງເລາະເບິ່ງໃຫ້ພີ່ໃຫ້ນ້ອງເບິ່ງກ່ອນ ແລ້ວກໍຊິພວງໄປເລີຍເດີ. ໂດຍ ນ້ອງຮັງເດີ ເນາະ ລົດລາວກໍເນາະ. ໂດຍ. ລົດແຕ່ງ ລົດແຕ່ງ. ໂພດດີເດາະນີ້. ອັນຫ້ອງຄົວນັ້ນກໍອັນເອົາໄຟຢາກປຸກເອົາບໍ່? ບໍ່ມີສັງກະສີເນາະ ສັງກະສີເກົ່ານະ ຝັງຫຼັກໃສ່ຫັ້ນສອງຫຼັກນະ ກໍເຈົ້າກໍເຮັດກະເທີບລົງໄປຫັ້ນເລີຍ. ບໍ່ ຈັ່ງໜ້ອຍຊິເຮັດຫ້ອງຄົວໃນເຮືອນນີ້ເດ້. ຈຸເທິງຫັ້ນເລີຍບໍ່? ອໍ ກໍໄດ້ຄືກັນ ແຕ່ວ່າຄັນມີໝ່ອງເຄື່ອງເກັບຂອງ. ໄປພີ່ນ້ອງເນາະ ນີ້ລະ ພູດຄຸຍນຳກັນ. ກະມີໄຟຟ້າເຂົ້າແລ້ວກະວ່າໂອເຄແລ້ວບາດນີ້ພີ່ນ້ອງເນາະ. ທາງນ້ອງເຈືອງ ນ້ອງຮັງ ດຶງມາຕົງເສັ້ນນີ້ແຫຼະພີ່ນ້ອງ ຕົງໄປນີ້ແຫຼະ ເພາະວ່າຫຼັກມັນນີ້ກະປະມານສອງຫຼັກ. ນີ້ກໍໄກຄືກັນນີ້ເດ້ ຫຼັກນີ້ພີ່ນ້ອງ ຫຼັກນີ້ ນີ້ກໍໄຄ ໂຕນີ້ແຫຼະງ່າຍສຸດ ກົກໄມ້ນີ້ ຕັດຕອນອອກ ນີ້ຕິດງາກົກໄມ້ແດ່ຈັກໜ້ອຍພີ່ນ້ອງ ຫົກເຮືອນແດ່ຈັກໜ້ອຍ ໃສ່ມໍເຕີນຳໂມຄູ່ມັນແຈຢູ່ນີ້ແຫຼະ. ໄປພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ດຽວຫາກິນເຂົ້າກິນນ້ຳກ່ອນ ບັດນີ້ພີ່ນ້ອງເອີຍ ຮ້ອນ ຮ້ອນແຮງເນາະ ອອກໄປອອກມາຄືຊິເມື່ອຍໆ. ໂອ້ຍ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີພີ່ນ້ອງເອີຍເນາະ.